ສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີເອັຟຊີທຸກທ່ານເດີ ບໍ່ວ່າໃນປະເທດ ແລະ ຕ່າງປະເທດ ພົບພໍ້ກັບຊ່ອງສະນີປ່າເນາະ. ບັນຍາກາດຍາມເຊົ້າໆ ທ່ານຜູ້ຊົມ ມື້ນີ້ຊິລົງວັດ ມື້ນີ້ມັນເປັນວັນສິນດັບເນາະ ຊິລົງຈັງຫັນກັບປານນັ້ນແຫຼະທ່ານຜູ້ຊົມ ໃສ່ບາດ. ມື້ນີ້ກໍວັນສິນດັບ ໃສ່ບາດ ຢາດນ້ຳ ບໍ່ໄດ້ຢາດນ້ຳທ່ານຜູ້ຊົມ. ໂອ້ ແພະ ຮະ ປາໂຕນີ້ຄືເປັນຕາແພງແທ້ເບິ່ງແດ່ ຜູ້ໆ ຕອນນີ້ແມ່ໃຫຍ່ຈືນກຳລັງຍ່າງລົງໄປແລ້ວທ່ານຜູ້ຊົມ. ເສື້ອແມ່ໃຫຍ່ຈືນຄືລື່ນພຸ້ນລື່ນພີ້ແທ້ເນາະ. ລື່ນທັງໃຕ້ ລື່ນທັງເໜືອ. ຕອນນີ້ກຳລັງພາກັນຍ່າງລົງວັດ ອັນນີ້ປ້າເຮືອນເທິງ. 7 ໂມງເພິ່ນກໍໄປພຸ້ນໂລດ 7 ໂມງໄປພຸ້ນຈັ່ງທັນ. ດຽວນີ້ເຂົາລົງສຳພັນເບິດແລ້ວບ້ານເຂົານະ. ປາເຕ້ຍໄປ. 7 ກໍຊິຮອດແລ້ວເຮີ້ຍ. ບໍ່ມາເພິ່ນກໍບໍ່ຖ້າເດີ ຢ້ານບໍ່ທັນຫຼວງປູ່. ໄປຍາມໃດກໍບໍ່ທັນ ໄປຍາມໃດກໍບໍ່ທັນ. ຕອນນີ້ກໍລົງມາຮອດວັດແລ້ວນີ້ ກວດນະຍາຍມີຂີ້ດິນກໍໄດ້. ປ້າ ຍາຍ ບັກຫຸ່ງສຸກຊິເລະ ຊິຫຼົ່ນລົງແລ້ວ ນັ້ນໆ ເອົາກະຕ່າແລ້ວ ດຽວໄປສູບນີ້ແລ້ວ ສູບລົງມາໃຫ້ເນົ່າເບິດໂລດນີ້ ກິນບໍ່ໄດ້. ໂອ້ ຍາຍເພິ່ນເສຍແຕ່ທາງລຸ່ມ. ເບິ່ງ ເບິ່ງພຸດມາຄ້າງຢູ່ ເບິ່ງ ເບິ່ງແຕ່ປວກ ຕະກຸນປວກ ນີ້ ຍັງ ໂອ້ ໃບຍານາງກໍມີ. ກຸດໄມ້ຂາວ ເອົາສາດຕັ້ງໄວ້ນະ. ຍາຍ ໂຕໃດກຸດໄມ້ຂາວ? ແມ່ນເບິດສອງແຫຼະ. ແມ່ນເບິດສອງບໍ? ອ້າຍຈືນເພິ່ນພາມາເບິ່ງກຸດໄມ້ຂາວ. ອັນນີ້ເປັນກຸດໄມ້ຂາວອີກອົງໜຶ່ງເພິ່ນນອນ. ນີ້ເດ້ ກຸດໄມ້ຂາວນີ້ເດ້ ນີ້ລະກໍໃຫ້ເພິ່ນໃໝ່ຢູ່ນີ້. ທາງໃນເດ້ຊະຍາຍ? ທາງໃນກໍມາເບິ່ງນີ້. ໂອ້ ເພິ່ນເອົາຜ້າອັນນີ້ຂັງບໍ? ເອົາຜ້າອັນນີ້ຂັງ ຂີ້ກ້ຽງ ຂີ້ໂກກ ຂີ້ອອກມາໃສ່ເລີຍ ຂັງຂີ້ມອດ. ຂີ້ມອດບໍ? ຂີ້ມອດ. ປ້າ ມອດເຈາະເນາະຍາຍ. ເນຍ ບ່ອນນອນກັບເສື້ອຜ້າກໍຢູ່ນຳກັນນີ້ແຫຼະ ຢາກໄດ້ເພິ່ນກຸດນ້ອຍ ເມື່ອຂີ້ມອດກອງຈັງເຊັ່ນຢູ່ພຸ້ນ. ຂີ້ມອດຫຼາຍ. ປະຕ່າງປະຕູກໍບໍ່ດີດອກທ່ານຜູ້ຊົມ. ຕ່າງປະຕູກໍບໍ່ດີ. ຕ່າງປະຕູກໍບໍ່ດີ. ສັງກະສີເປັນສັງກະສີເກົ່າເນາະ ສັງກະສີເກົ່າມັນກໍຊິຮົ່ວເວລາຝົນຕົກ ເພາະວ່າມັນເກົ່າແຮງ ເກົ່າແຮງທັງສອງກຸດເລີຍ ເພາະວ່າເປັນສັງກະສີອັນເຮືອນເຂົາເຈົ້າເນາະ ເຂົາເຈົ້າມ້າງອອກຈາກເຮືອນ ຈັ່ງເອົາມາໃສ່ອັນ ມາໃສ່ກຸດ ເພາະວ່າສັງກະສີນີ້ຕັ້ງແຕ່ເຮົາຍັງນ້ອຍພຸ້ນໃດ໋ນີ້ ເຮືອນຫຼັງນີ້ນະ ຕັ້ງແຕ່ເຮົາຍັງນ້ອຍອີ່ຫຼີຫຼໍ ເຮົາກໍໄດ້ 30 ປາຍປີແລ້ວ. ຄືລຸງເຮົາເວົ້າຫັ້ນແຫຼະເນາະ ແນວໃດກໍໄດ້ລູກເອີຍ ເບິ່ງເອົານີ້ແຫຼະ ແນວຂັດ ແນວຂັດກໍເອົາ ພະອັນ ພະເພິ່ນນະນອນກຸດນີ້ ແມ່ເຖົ້ານັ້ນ ທວດນະນອນກຸດນັ້ນ. ແລ້ວພະແຜ່ນກໍເບິ່ງເອົາເລີຍ ບ່ອນນອນກັບບ່ອນ ເວລາ ນັ່ງ ບ່ອນໄວ້ເຄື່ອງນະ ອັນດຽວກັນ. ບ່ອນນັ່ງຫຼິ້ນບໍ່ມີ ບ່ອນນັ່ງຫຼິ້ນ ເພາະວ່າມັນແດດຫວ່າງນີ້ ມັນບໍ່ໄດ້ມຸງຫຼັງຄາ. ນີ້ບ່ອນເພິ່ນນັ່ງຫຼິ້ນ. ວັດວາອາຮາມເພິ່ນກະ ເພິ່ນປູກຜົນລະໄມ້ ປູກສິ່ງປູກຂອງ ເສຍຫຍ້າຈົນແປນເບິດ ແມ່ໃຫຍ່ຈືດລົງມາເສຍ ແມ່ໃຫຍ່ຈືດລົງມາສາມສີ່ມື້ ສີ່ມື້ ຈະບໍ່ໄດ້ຂຶ້ນເມືອກິນເຂົ້າຢູ່ເຮືອນ ແມ່ໃຫຍ່ຈືດປະຈຳຢູ່ວັດໄປເລີຍ. ຕົ້ນອິນທະຜະລຳກໍເຕັມຖີບຢູ່ ຕົ້ນອິນທະຜະລຳຫຼາຍ. ອັນນີ້ຊິເປັນທາງຫ້ອງນ້ຳເນາະ ແທ້ງນ້ຳທີ່ວ່າຜູ້ໃຈດີເພິ່ນກໍຖວາຍແທ້ງນ້ຳ ແລ້ວກໍເຮັດຫຼັງຄາແທ້ງນ້ຳ ຂໍອະນຸໂມທະນາສາທຸ. ແລ້ວກະບໍ່ມີແຕ່ ມັນກະຄືວ່າແຫຼະ ວັດແບບວ່າວັດສ້າງໃໝ່ເນາະ ບ່ອນລ້າງຖ້ວຍລ້າງຊາມກະຊິບໍ່ມີເນາະ ກະຊິລ້າງກັບພື້ນນີ້ແຫຼະທ່ານຜູ້ຊົມ ບ່ອນລ້າງຖ້ວຍລ້າງຊາມ ບໍ່ຮູ້ວ່າເພິ່ນລ້າງຢູ່ໃນໃສ. ໂອ້ ບໍ່ມີບ່ອນລ້າງຖ້ວຍລ້າງຊາມ ແຕ່ເກົ່າເຮົາກໍລ້າງກັບພື້ນແບບນີ້ແຫຼະ ແບບນີ້. ຕົ້ນອິນທະຜະລຳເພິ່ນ ແປນໄປເລີຍ. ອັນນີ້ຊິເປັນບ່ອນພະອີກອົງໜຶ່ງເພິ່ນນອນເນາະ ແຕ່ຕອນນີ້ເພິ່ນໄດ້ສຶກແລ້ວ ສຶກແລ້ວ ແລ້ວກະອາຍຸເພິ່ນກະຫຼາຍແລ້ວເນາະ ສຶກໄປ ໄປແລ້ວເມືອເຮືອນ ເພາະວ່າເພິ່ນສຶກຍ້ອນຫຍັງເນາະ ຍ້ອນແບບວ່າແມ່ເພິ່ນກະອາຍຸ 80 ປາຍ 80 ປາຍປີ 80 ປາຍ ບັດບໍ່ມີໃຜດູແລເນາະ ຜູ້ເຖົ້າ ເຖົ້າມາກໍເປັນແບບວ່າ ເປັນເງາະ ເປັນເງາະຄືເດັກນ້ອຍຫັ້ນນະທ່ານຜູ້ຊົມ ເພິ່ນກໍເລີຍຕັດສິນໃຈສຶກອອກໄປດູແລແມ່ ດູແລແມ່ ແຕ່ວ່າພໍ່ໃຫຍ່ຈ້ອຍໄປເຫັນສະພາບນະ ສະພາບເຮືອນ ສະພາບດິນ ສະພາບແບບບ່ອນເພິ່ນຢູ່ອາໄສເນາະ ບໍ່ມີຮອດຫ້ອງນ້ຳທ່ານຜູ້ຊົມເອີຍ ບັດຢູ່ໃນເມືອງພຸ້ນແຫຼະ ຢູ່ເຊໂນພຸ້ນ ວ່າຊັ້ນ ອັນ ໂອ້ຍ ວ່າຊັ້ນ ໄປຊ່ອຍເຫຼືອເພິ່ນແດ່ ກະບາບກະເວນເພິ່ນ ວ່າຊັ້ນ ພໍ່ໃຫຍ່ຈ້ອຍວ່າ ຈິນນ້ຳຕາຕົກໃນ ຂະໜາດພໍ່ໃຫຍ່ຈ້ອຍນ້ຳຕາຕົກໃນກໍຄືຊິໜັກເຕີບໄດ໋ທ່ານຜູ້ຊົມ ແຕ່ວ່າກໍໄກເຕີບໄດ໋ ຢູ່ທາງເຊໂນພຸ້ນ. ຕອນນີ້ກໍລົງມາວັດກັບແມ່ໃຫຍ່ຈືນ ພໍ່ໃຫຍ່ຈ້ອຍເຈົ້ານາຍກໍລົງມານຳຫຼັງ ຊາວບ້ານ 13 14 ຫຼັງຄາເຮືອນ ແລ້ວກໍບ້ານໃກ້ຄຽງເພິ່ນກໍມາ ມາຮ່ວມ ມາຮ່ວມວັດບ້ານເຮົາ. ອັນນີ້ຊິເປັນສາລາຊາວບ້ານເຮັດເອງ ເຮົາກໍຍັງໄດ້ລົງມາເຮັດເລີຍ ລົງມາປູ ມາປູແປ້ນປູໂປ່ງນີ້ນະ. ມັນເປັນອັນໃດ? ເອີ ຈູງອອກມາແລ້ວພໍດີອັນ ຈູງອອກມາຈາກຄອກນະ ແກະເອົານັກກົກລັກ ປ້າ ຂະໂມຍອີກແລ້ວທ່ານຜູ້ຊົມ. ເດີວ່າບອກນ້ອງນັ້ນ ໄປປູກໄປໄກ່ເດີ ເຂົາເອົາໄປ. ຕາຍ. ຂະໂມຍມີມາອີກແລ້ວທ່ານຜູ້ຊົມ ແກະເອົາຮອດໃນຫຼັກວ່າຊັ້ນ. ເປັນຕາຢ້ານແທ້ ບ້ານເມືອງເຮົາເນາະ. ແລ້ວແຕ່ຊິເປັນເນາະ. ມີທຸກຢ່າງເລີຍ. ແຕ່ກີ້ກໍບໍ່ເຄີຍມີເຄີຍສາໄດ້. ແກະເອົາຢູ່ໃນຫຼັກມັນ ພໍດີມັນໄປຫາຫຍັງ ມັນໄປພໍ້ເພິ່ນລະປົກ. ເນາະ ປູກກ້ວຍ ປູກກ້ວຍໄກໆນະ ຢາກຂາຍກໍຂາຍເນາະ ຄັນຂາຍໄດ້ເງິນນະຂາຍໂລດ ຂາຍບໍ່ໄດ້ເງິນກໍເອົາໄປໃຫ້ເຮົາດີກວ່າ. ແມ່ນ. ຫົດສວນກ່ອນ ຫົດບໍ່ໄດ້ເອົາວ່າງ. ຕອນນີ້ແມ່ສາວບົວໄລກໍມາ. ຕອນນີ້ກຳລັງ ພະອາຈານກຳລັງຂຶ້ນມາ ຊາວບ້ານກໍບໍ່ໄດ້ຫຼາຍດອກທ່ານຜູ້ຊົມ ເພາະວ່າບ້ານເຮົາມັນເປັນບ້ານນ້ອຍ ມັນກໍເລີຍບໍ່ຫຼາຍ. ພໍ່ໃຫຍ່ຈ້ອຍນັ່ງຢູ່ ເພິ່ນພໍ່ໃຫຍ່ຈ້ອຍ ອັນນີ້ແມ່ໃຫຍ່ຈືນ. ບຸດທັງ ພະຄະວັນຕັງ ອະພິວາເທມິ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ອະລິຍະສາວົກໃນທຳວິໄນນີ້ ຍ່ອມກະທຳໄວ້ໃນໃຈໂດຍລະອຽດເປັນຢ່າງດີ ເຊິ່ງປະຕິດຈະສະໝຸບປາດນີ້ນັ້ນແລ ດັ່ງນີ້ວ່າ ອິມັດສະມິງ ສະຕິ ອິທັງ ໂຫຕິ ເມື່ອສິ່ງນີ້ມີ ສິ່ງນີ້ຍ່ອມມີ ອິມັດສຸປາທາ ອິທັງ ອຸປັດສະຕິ ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ ອິມັດສະມິງ ອະສະຕິ ອິທັງ ນະໂຫຕິ ເມື່ອສິ່ງນີ້ບໍ່ມີ ສິ່ງນີ້ຍ່ອມບໍ່ມີ ອິມັດສະນິໂລທາ ອິທັງ ນິລຸດສະຕິ